ບໍ່ສະບາຍໃຈປານໃດແຫຼະ ເນາະ. ຂໍຄວາມຊ່ວຍເຫຼືອນີ້ແຫຼະເນາະ ທັງອ້າຍທັງນ້ອງທັງຫຼາຍເນາະ. ໂອ້ ຍັງຮ້ອນຢູ່ເລີຍນີ້ເນາະ. ຮ້ອນແລ້ວເນາະ. ໄຟຍັງບໍ່ທັນດັບຢູ່ເລີຍ ຍາດໂຍມ. ລະວັງເຫຼັກຕະປູເດີ. ມາເບິ່ງເລົ້າເຂົ້າ ມາເບິ່ງເລົ້າເຂົ້າ ມາແນະ ມາ ເຈົ້າຂອງເຮືອນມາຕາມມາ. ສາມຫຼັງດ້ວຍກັນຢູ່ນີ້. ສາມຫຼັງເລີຍບໍ່? ຫຼັງ ສີ່ຫຼັງ. ໂອ້ ໝົດເລີຍ. ໝົດເລີຍ. ແລ້ວຊິກິນເຂົ້າໃສບັດນີ້? ກໍຂໍຄວາມຊ່ວຍເຫຼືອນີ້ແຫຼະ ເດ້ ເຫຼືອແຕ່ເຖົ້າຖ່ານເຂົ້າກະ. ໝົດເລີຍຍາດໂຍມ. ເຫຼືອແຕ່ເຖົ້າຖ່ານ. ຮະ? ໄດ້ເນາະ ໄດ້ເນາະ. ແມ່ນແຫຼະ. ນີ້ເລົ້າໜຶ່ງນີ້. ອີກເລົ້າໜຶ່ງເດ້. ນີ້ເລົ້າໜຶ່ງຢູ່ນີ້. ເລົ້າໜຶ່ງໝົດເລີຍນີ້. ໝົດເລີຍເລົ້ານີ້. ກິນບໍ່ໄດ້ຫຍັງເລີຍ. ນີ້ເລົ້າໜຶ່ງຢູ່ນີ້. ໝົດແລ້ວ ທຸກສິ່ງທຸກຢ່າງ ໝົດເນື້ອໝົດຕົວ ຍິ່ງທຸກຍິ່ງຊ້ຳ ຍິ່ງທຸກຍິ່ງເຕີມ ນີ້ແຫຼະ ໄຟໄໝ້ ມັນບໍ່ໄວ້ຜູ້ໃດເນາະ ມັນເກີດກັບໃຜກໍບໍ່ຢາກໃຫ້ເກີດ ເກີດກັບໃຜກໍມີແຕ່ຄວາມເສຍຫາຍ. ຍາດໂຍມ ໃຜເຂົ້າມາເບິ່ງຄລິບນີ້ ບໍ່ວ່າຢູ່ໃນຕ່າງເມືອງຕ່າງແຂວງ ຫຼື ຕ່າງປະເທດ ມີຈິດໃຈສັດທາຢາກຊ່ອຍເຫຼືອຄອບຄົວທີ່ກະທົບໄພໄຟໄໝ້ ກໍເປັນຍາດຕິຂອງຄູບານີ້ແຫຼະ ທັງໂຍມທັງແມ່ເນາະ ໃຜຢາກຫຍັງກໍໂທມາ ແລ້ວຈະໃຫ້ທາງຄອບຄົວເຂົາຕອບຮັບເນາະ. ຖ້າໃຜຢາກຊ່ອຍເຫຼືອນະ ຄົນທີ່ຖືກກະທົບໄຟໄໝ້ ບໍ່ວ່າຢູ່ຕ່າງເມືອງຕ່າງແຂວງເດີຍາດໂຍມ. ແຕ່ຄາວສະໄໝລຸງຮຽນເທົ່າໃດນີ້. ເອກະສານເພິ່ນ ເອກະສານເນາະ ເອກະສານກໍຈົນບໍ່ເຫຼືອ ເຫຼືອແຕ່ເສດກະດາດ. ນີ້ແຫຼະ ມີເງິນ 100 ລ້ານໄວ້ກັບໄຟໄໝ້ໝົດ. ຖ້າມີອາລິຍະຊັບຝັງໄວ້ອະ ມັນຈະຕິດໂຕເຮົາໄປທຸກພົບທຸກຊາດເນາະ. ໂອ້ ຈະໄດ້ນາຍບ້ານ ໄປໃສ? ເອົາ ຊິຊ່ອຍເຫຼືອຈັ່ງໃດ? ຖາມນາຍບ້ານດູ ຊິຊ່ອຍເຫຼືອລູກບ້ານຈັ່ງໃດ? ໄຟໄໝ້ຊິເຮັດຈັ່ງໃດ? ຫາທາງຊ່ອຍເຫຼືອດູ ນາຍບ້ານ. ວ່າເຫຼືອແຕ່ກະດາດເນາະ ຍາປູ. ກະດາດ ໂອ້ ບໍ່ໄດ້ໄໝ້ເລີຍ. ອັນນີ້ຮູບຫຼໍ່ປະຈຳໜ້າລູກຂຽນນີ້. ບໍ່ໄດ້ໄໝ້ເລີຍ. ເອົາ ບໍ່ກ້າບໍ່? ຢ້ານເນາະ. ລາວຢ້ານຄົນບໍ່ ລາວເຮັດໄຟຕົກກ່ອນເດ້. ໝົດ ມີເສື້ອຜ້າ ມີຫຍັງເຫຼືອບໍ່? ບໍ່ມີຫຍັງເຫຼືອເລີຍອາຈານ. ເຫຼືອແຕ່ໂຕລ້ວນໆ. ເຫຼືອແຕ່ໂຕລ້ວນໆ. ເຂົ້ານັ້ນໄໝ້ນີ້ບໍ່ເຮີ້ຍ ເຂົ້ານັ້ນ. ບໍ່ມີຫຍັງເຫຼືອຊິ້ນເນື້ອປະດາຕົວເລີຍ. ອັນນີ້ຄູບາຈະຈົກງົບປະມານກ່ອນ 5 ລ້ານກີບ ຊ່ອຍເຫຼືອຜູ້ທີ່ກະທົບໄພຄັ້ງນີ້ ແລະ ໃຜຍາດໂຍມຍາດຕິທຳ ຜູ້ຢູ່ຕ່າງເມືອງຕ່າງແຂວງຕ່າງປະເທດ ໃຜຢາກສົມທົບກັບຄູບາທີ່ຊ່ອຍເຫຼືອຄົນໄຟໄໝ້ ກະໂທມາ ແລ້ວກະແຊັດມາເນາະ ຫຼືວ່າສົ່ງຄລິບສຽງມາກະໄດ້ເນາະ. ນີ້ເຫຼືອແຕ່ກະດາດ ເສື້ອຜ້າເຫຼືອຄາຄິງ ຜົວເມຍລູກ ບໍ່ເຫຼືອຫຍັງເລີຍ. ເພິ່ນກຳລັງລົງໄປຊ່ອຍວຽກວັດ ໄປຂົນຫີນຂົນຊາຍ ໄປເຮັດສ້າງສາລາປ່າຊ້າ ກັບມາທາງເຮືອນໄຟໄໝ້ໝົດ ບໍ່ເຫຼືອຫຍັງ. ຄັນບໍ່ໂຮມມື້ນີ້ປະເທາະ ຄັນຊາວບ້ານບໍ່ຢູ່ລວມມື້ນີ້ລຽບ ໝົດເລີຍບ້ານນີ້ເນາະ ອາດຈະໝົດເລີຍ. ເຮົາໝົດ ບ້ານເຮົາ ບອກວ່າຄຸ້ມນີ້ໝົດເລີຍ. ປານນັ້ນຄູບາເອີ້ນລົງບໍ່ຢາກລົງເນາະ. ໃຜກໍຢາກໄປວຽກໃຜວຽກມັນ. ມີເບີໂທບໍ່? ຮະ? ເບີໂທເນາະ ເຫຼືອຢູ່ໂທລະສັບເນາະ ອາດຕິດຕໍ່ເບີຄູບາໄດ້ເນາະ. ຖ້າໃຜຕິດຕໍ່ເບີຄູບາໂດຍລະວ່າ ໂດຍກັນລະວ່າ. ໂດຍ ໂດຍ. ຕິດຕໍ່ເບີຄູບາແລ້ວ ຄູບາຊິຕິດຕໍ່ທາງຄອບຄົວນີ້ເດີ ຍາດໂຍມ ໃຜຢາກຊ່ອຍເຫຼືອເນາະ ໂດຍ ເປັນບຸນເປັນກຸສົນ ໃຫ້ທານໜ້ອຍໜຶ່ງ ກໍຖືວ່າເຮົາຝັງອາລິຍະຊັບຕົວເອງໄວ້ ໃນຄຸນງາມຄວາມດີ ໃນບຸນໃນກຸສົນ ສິ່ງໃດດີໆເຮົາເຮັດໄດ້ໝົດ.